ການນຳແຂວງ, ການນຳນະຄອນປາກເຊ ຮ່ວມທຳບຸນຕັກບາດໃນງານບູຊາຫໍຫຼັກເມືອງນະຄອນປາກເຊ. ພິທີຕັກບາດຖວາຍແດ່ພະສົງ 71 ອົງ ເນື່ອງໃນໂອກາດບຸນບູຊາຫໍຫຼັກເມືອງນະຄອນປາກເຊ ແຂວງຈຳປາສັກ ໄດ້ຈັດຂຶ້ນໃນຕອນເຊົ້າຂອງວັນອັງຄານທີ 3 2026 ນີ້ ຢູ່ທີ່ວັດຫຼວງນະຄອນປາກເຊ ແຂວງຈຳປາສັກ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານນາງ ວາສະໜາ ສິລິມາ ປະທານແນວລາວສ້າງຊາດແຂວງ, ມີທ່ານ ປະດິດ ວັນນະລັດສະໝີ ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ, ມີບັນດາທ່ານພັນລະຍາການນຳ, ຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ຄະນະນຳນະຄອນປາກເຊ, ເຖົ້າແກ່ມົນໂທ ພ້ອມດ້ວຍອອກຕົນຍາດໂຍມ ພາຍໃນເທດສະບານນະຄອນປາກເຊເຂົ້າຮ່ວມ. ໃນພິທີ ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ ໄດ້ໃຫ້ກຽດໄຕ້ທຽນໄຊ ໄຫວ້ພະລັດຕະນະໄຕ. ຈາກນັ້ນ ພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ ໄດ້ນຳພາເຂົ້າສູ່ພິທີທາງສາສະໜາຢ່າງເປັນທາງການ ຄືເທດສະໜາເຖິງຈຸດປະສົງໃນງານບຸນບູຊາຫໍຫຼັກເມືອງໃນຄັ້ງນີ້, ເຊິ່ງບາງຕອນພະອາຈານໄດ້ເທດສະໜາວ່າ ຈຸດປະສົງໃນການຈັດງານບຸນຫໍຫຼັກເມືອງ ກໍເພື່ອເປັນການເຕົ້າໂຮມຄວາມສາມັກຄີ, ເປັນການຄາລະວະບູຊາຫຼັກບ້ານຫຼັກເມືອງ ໃຫ້ເປັນສິລິມຸງຄຸນ, ຢູ່ເຢັນເປັນສຸກ, ຈະເລີນຮຸ່ງເຮືອງແດ່ອອກຕົນຍາດໂຍມ, ທັງເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຄົນລາວຊາວພຸດຕະຫຼອດໄປ, ພ້ອມເທດສະໜາໃຫ້ອອກຕົນຍາດໂຍມ ໃຫ້ສ້າງແຕ່ຄວາມດີ ດ້ວຍການໃຫ້ທານ, ຮັກສາສິນ, ບຳເພັນພຽນພາວະນາ, ຕັ້ງໝັ້ນໃນສິນໃນທຳ ທັງກາຍ ແລະ ວາຈາ ເພື່ອເປັນກຸສົນອັນດີໃຫ້ແກ່ຕົນເອງ ແລະ ຄອບຄົວ. ພ້ອມນີ້ ພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານ ອປສ ແຂວງ ກໍໄດ້ເທດສະໜາໃຫ້ພອນ ແລະ ຢາດນ້ຳຖວາຍທານແດ່ພະສົງ ເພື່ອເປັນສິລິມຸງຄຸນ. ຈາກນັ້ນ ການນຳຂັ້ນສູງ ແລະ ພ້ອມດ້ວຍພຸດທະສາສະນິກະຊົນ ກໍຮ່ວມກັນຕັກບາດແດ່ພະສົງ 71 ອົງ ຢ່າງມີຄວາມງົດງາມ ແລະ ເຕັມໄປດ້ວຍຄວາມສັດທາ ແລະ ຄວາມສາມັກຄີຂອງພຸດທະສາສະນິກະຊົນຊາວພຸດ.